ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ຈະມາລາຍງານກ່ຽວກັບສອງສາບຂ່າວ ໂດຍມີການຖືກວາງລະເບີດຂອງທະຫານໄທ, ເຫດການຄວາມວຸ່ນວາຍອື່ນໆຕາມຊາຍແດນໄທຂະເໝນ ແລະ ຄວາມພ້ອມຮັບມືຕໍ່ສະຖານະການຂອງກອງທັບໄທ, ໂດຍມີ ຜບ ທະຫານສູງສຸດຂອງໄທ ເປັນຄົນກາລັນຕີຄວາມພ້ອມຂອງລະບົບການສູ້ຮົບ. ເມື່ອ 2-3 ຊົ່ວໂມງທີ່ຜ່ານມານີ້ ມີການລາຍງານວ່າເກີດສຽງລະເບີດສະໜັ່ນ ແລະ ທະຫານພານແມ່ນຕົກເປັນເປົ້າໝາຍໃນການໂຈມຕີຄັ້ງນີ້. ເມື່ອເວລາປະມານ 11 ໂມງ 35 ນາທີ ເກີດເຫດລະເບີດບໍລິເວນຂົວ ຫຼືວ່າສະພານຕາລຸໂບະ ອຳເພີເມືອງ ຈັງຫວັດປັດຕານີ. ໂດຍຜູ້ກໍ່ເຫດໄດ້ວາງລະເບີດໂຈມຕີເຈົ້າໜ້າທີ່ທະຫານພານທີ່ກຳລັງປະຕິບັດໜ້າທີ່ໃນພື້ນທີ່. ໂດຍຂ່າວນີ້ແມ່ນຍັງສົດໆຮ້ອນໆຢູ່ເນາະ. ເບື້ອງຕົ້ນຍັງບໍ່ມີລາຍງານຜູ້ເສຍຊີວິດ ຫຼືວ່າບາດເຈັບ, ແຕ່ເຈົ້າໜ້າທີ່ກຳລັງເລັ່ງເຂົ້າຕວດສອບສະຖານທີ່ເກີດເຫດ ແລະ ປິດລ້ອມພື້ນທີ່ເພື່ອຮັກສາຄວາມປອດໄພ. ເຊິ່ງເບິ່ງຈາກສະພາບຂອງພາບແລ້ວ ຖືວ່າຂ້ອນຂ້າງອັນຕະລາຍ ແລະ ທະຫານພານເຫຼົ່ານັ້ນຖືວ່າປະຕິບັດໜ້າທີ່ຢ່າງກ້າຫານຫຼາຍ. ໃນການປະຕິບັດໜ້າທີ່ແຕ່ລະມື້ ບໍ່ຮູ້ວ່າຈະເກີດເຫດການແບບນີ້ຂຶ້ນອີກບໍ່. ມາຕໍ່ກັນທີ່ເລື່ອງລາວທີສອງສຳລັບຄລິບນີ້ເນາະ ທີ່ຖືວ່າທາງໄທແມ່ນຕ້ອງໄດ້ເຂັ້ມງວດ, ເຝົ້າລະວັງ ແລະ ຕຽມພ້ອມຢູ່ຕະຫຼອດ ກັບສະຖານະການຊາຍແດນກັບເພື່ອນບ້ານ, ບໍ່ວ່າຈະເປັນເຂດຊາຍແດນກັບຂະເໝນ ແລະ ພະມ້າ. ເຊິ່ງມື້ວານນີ້ກໍມີການລາຍງານຈາກຫຼາຍສື່ໄທວ່າ ທະຫານຂອງກຳປູຊາ ຫຼືວ່າກຳປູເຈຍເນາະ ເຄື່ອນພົນປະຊິດຊາຍແດນໄທຢ່າງໜ້ອຍແມ່ນ 90 ຄົນ ພ້ອມອາວຸດຄົບມື, ເດີນທາງມາດ້ວຍລົດຫົກລໍ້ສອງຄັນ, ຫ່າງອອກໄປພຽງ 100 ແມັດ ດ່ານປາສາດຕາເມືອນທົມ. ມີການໃຫ້ຂໍ້ມູນວ່າ ຕອນກາງຄືນຂອງວັນທີ 12 ມີນາ ປີ 2025 ມີລົດບັນທຸກຫົກລໍ້ ຂົນທະຫານກຳປູຊາພ້ອມອາວຸດຈຳນວນ 90 ນາຍ, ຈາກນັ້ນໄດ້ເດີນທ້າວ ຫຼືວ່າຍ່າງເຂົ້າມາເນາະ ຕໍ່ເຂົ້າປະຊິດຊາຍແດນໄທ ເປັນກອງຮ້ອຍທີ່ວ່າເປັນກອງກຳລັງ ຕຊດ ຂອງກຳປູເຈຍ. ແຕ່ເຖິງຢ່າງໃດກໍຕາມ, ສະຖານະການໂດຍລວມແມ່ນຍັງບໍ່ຕຶງຄຽດເທົ່າໃດ, ເນື່ອງຈາກຄອບຄົວຂອງທະຫານກຳປູເຈຍເອງ ແມ່ນຍັງຄົງປັກຫຼັກຢູ່ໃນຄ້າຍ, ແຕ່ຫາກວ່າລູກເມຍຂອງທະຫານດັ່ງກ່າວຍ້າຍອອກຈາກຄ້າຍເມື່ອໃດ, ນັ້ນອາດຈະເປັນສັນຍານເຖິງຄວາມຕຶງຄຽດກໍໄດ້. ນອກຈາກນີ້ແລ້ວ, ຫຼາຍຝ່າຍໃນໄທຍັງຄົງມີຄວາມກັງວົນເລັກນ້ອຍເນາະ ກ່ຽວກັບອາວຸດຍຸດໂທປະກອນໃໝ່ຂອງທາງຂະເໝນ ທີ່ໄປຈັດຫາມາໃໝ່ໆ ທີ່ມີຄວາມທັນສະໄໝກວ່າປີ 2554 ທີ່ໄດ້ເຄີຍປະທະກັນຢູ່ໃນເຂດຊາຍແດນເຂົາພະວິຫານ. ເຊິ່ງອາວຸດທີ່ຊື້ມາໃໝ່ນີ້ມີຄວາມແມ່ນຍຳ ແລະ ຍິງໄດ້ໄກກວ່າເກົ່າ, ເຊິ່ງສາມາດຍິງໄດ້ເຖິງກອງບິນໜຶ່ງໂຄລາດ, ເຊິ່ງມີ F-16 ຈອດຢູ່ຫຼາຍລຳ. ເຖິງຢ່າງໃດກໍຕາມ, ການຈັດຊື້ຈັດຫາຂອງຂະເໝນ ແມ່ນອາດເປັນພຽງການເພີ່ມສັກກະຍະພາບປົກກະຕິຂອງແຕ່ລະປະເທດເທົ່ານັ້ນ, ອາດບໍ່ໄດ້ມີເປົ້າໝາຍຈະນຳໃຊ້ກັບປະເທດໃດໜຶ່ງ, ເຊິ່ງແຕ່ລະປະເທດກໍລ້ວນແລ້ວແຕ່ຈັດຫາອາວຸດເພີ່ມກັນທັງນັ້ນ. ເມື່ອເວລາຜ່ານໄປກໍຕ້ອງໄດ້ມີການເສີມສະມັດຖະນະ ຫຼືວ່າສະມັດຕະພາບຂອງກອງທັບຂຶ້ນ. ເຊິ່ງສຳລັບທາງໄທເອງ, ເຖິງແມ່ນວ່າພາບລວມຈະເໜືອກວ່າຢ່າງຊັດເຈນ ແລະ ອັນດັບໂລກກໍຕ່າງກັນຫຼາຍ, ແຕ່ທາງໄທກໍບໍ່ໄດ້ຊະລາໃຈ. ລ່າສຸດ, ຜູ້ບັນຊາການສູງສຸດຂອງທະຫານໄທ ແມ່ນບໍ່ໄດ້ນັ່ງເທ່ສະເພາະໃນອອບຟິດຢ່າງດຽວເນາະ, ທຳຕົວເປັນແບບຢ່າງເປັນຢ່າງດີ, ໂດຍທີ່ ຜບ ສູງສຸດຂອງທັບໄທ ແລະ ຜບ ທັບອາກາດ ຖືວ່າມີຄວາມໃຈເດັດຮ່ວມຂຶ້ນບິນຮົບກັບນັກບິນຮົບຂອງເຄື່ອງບິນ AT-6 ເຊິ່ງເປັນເຄື່ອງບິນລາດຕະເວນຂ່າວກອງ ແລະ ໂຈມຕີເບົາ, ໂດຍເປັນເຄື່ອງບິນສອງທີ່ນັ່ງ. ຜບ ທັງສອງແມ່ນເປັນນັກບິນຄົນທີສອງທີ່ຢູ່ດ້ານຫຼັງ. ການຂຶ້ນບິນໃນຄັ້ງນີ້ແມ່ນເພື່ອກວດເຊັກຄວາມພ້ອມດ້ວຍຕົນເອງ ກ່ຽວກັບລະບົບການຮົບ ແລະ ເຊື່ອມໂຍງຂໍ້ມູນທາງຍຸດທະວິທີ ຫຼືວ່າລະບົບ Tactical Data Link. ເຊິ່ງການບິນຂຶ້ນກວດກາຄວາມພ້ອມດ້ວຍຕົວເອງແບບນີ້ ຈະເຮັດໃຫ້ຜູ້ບັນຊາການສູງສຸດສາມາດເຂົ້າໃຈເຖິງສະຖານະການເປັນຢ່າງດີເວລາຈະສັ່ງການອັນໃດ. ແລະ ເຖິງແມ່ນວ່າຈະບິນຂຶ້ນກວດເຊັກພຽງ AT-6 ແຕ່ບໍ່ໄດ້ເຊັກສະເພາະຄວາມພ້ອມຂອງເຄື່ອງບິນຮົບເນາະ, ມັນສະແດງໃຫ້ເຫັນເຖິງການກວດເຊັກຄວາມພ້ອມຂອງໜ່ວຍອື່ນໆນຳອີກ. ເນື່ອງຈາກວ່າໃນເຄື່ອງບິນ AT-6 ໄດ້ຕິດຕັ້ງລະບົບທີ່ລິງກັບໜ່ວຍພາກພື້ນ ແລະ ໜ່ວຍອື່ນໆ, ສະນັ້ນ ຜບ ສູງສຸດຈະຮັບຮູ້ໄດ້ເອງວ່າມີການເຊື່ອມໂຍງຂໍ້ມູນກັນໄດ້ດີແທ້ບໍ່. ຖືວ່າເປັນຜູ້ນຳທີ່ໃຈເດັດ ແລະ ໜ້າເອົາເປັນແບບຢ່າງພໍສົມຄວນເນາະ. ເພາະວ່າຂະໜາດຂ້າພະເຈົ້າເອງ, ເຄື່ອງບິນໂດຍສານໂບອິງ ຖ້າວ່າບໍ່ຈຳເປັນແທ້ໆກໍບໍ່ກ້າຂຶ້ນເດັດຂາດເນາະ. ຍິ່ງຊ່ວງນີ້ຍິ່ງມີເຫດການເຄື່ອງບິນຕົກຢູ່ເປັນປະຈຳ. ແລະ ນີ້ກະເປັນເລື່ອງລາວຢູ່ໃນຊ່ວງນີ້ເນາະ ທີ່ຂ້າພະເຈົ້ານຳມາຝາກ FC ສຳລັບຄລິບນີ້. ຢ່າລືມກົດຕິດຕາມ ແລະ ກໍກົດກະດິ່ງເພື່ອຮັບຊົມຄລິບຕໍ່ໆໄປ. ຂໍຂອບໃຈ.